ມາມື້ນີ້ຈັດຕາມຄຳຂໍເນາະ ຜູ້ໃດທີ່ແບບວ່າລໍຄອຍມາດົນໃນການຫຍິບເຄື່ອງ ທຸກຄົນຢາກຫຍິບເສື້ອເນາະ ມື້ນີ້ແມ່ໜູຈະມາຜ່າແທກ ແລ້ວກໍຈະມາຜ່າແຕ້ມແບບເນາະ ເພາະວ່າມີ FC ຂໍກັນເຂົ້າມາ ຊຸດແມ່ໜູຫຍິບງ່າຍວ່າຊັ້ນ ຊຸດແມ່ໜູນະ ແບບເຂົ້າຫຸ່ນເນາະ ຫຍິບງາມ ທຸກຄົນນຸ່ງມ່ວນ ແມ່ນຫຍັງຕ່າງໆເນາະ ເປັນຊຸດທີ່ເຂົ້າໃຈງ່າຍ ບໍ່ຊັບຊ້ອນ ແລ້ວກະແບບເບິ່ງແລ້ວສາມາດເປັນໄດ້ເລີຍນະທຸກຄົນເນາະ ແມ່ໜູກໍຈະມາແນະນຳໃຫ້ເບິ່ງມື້ນີ້ເນາະ ເຮົາຈະໄປທີ່ການແທກກ່ອນ. ວັນປົກກະຕິຢູ່ເຮືອນເນາະ ແມ່ໜູກໍຈະໃສ່ສິ້ນແຕ້ມແບບຊີ້ ແມ່ໜູຈະຜ່າແທກເລີຍເດີ ເພາະວ່າຈະແທກເສື້ອມື້ນີ້. ຕົວທີ່ຈະຕັດຈະເປັນຕົວດຳຕົວນີ້ເນາະ ແມ່ໜູຈະຕັດໃສ່ຕົວເອງ. ດຽວມາເບິ່ງກັນວ່າຈະເປັນແນວໃດ. ກ່ອນອື່ນເນາະ ທີ່ເຮົາຈະແທກທຸກຄົນ ເຮົາຈະມາແທກບ່າໄຫຼ່ກ່ອນເດີ. ບ່າໄຫຼ່ ເຮົາຈະແທກບ່າໄຫຼ່ ຫາບ່າໄຫຼ່ເນາະ ເອົານີ້ທຸກຄົນ ຈາກພະນັ້ນພະນີ້ເນາະ ເອົາແບບຊີ້ ໜຶ່ງບ່າ ຈົດໄວ້ເດີ. ສອງ ແຂນ ທຸກຄົນ ແຂນ ເຮົາຈະແທກຈາກບ່ອນບ່າໄຫຼ່ສຸດເນາະ ເຮົາຈະເອົາແຂນສັ້ນແຂນຍາວ ເອົາເທົ່າໃດກໍແລ້ວແຕ່ເນາະ ເອົາລົງໄປແບບຊີ້ ແຂນ ສາມເນາະ ປະແຂນ ຖ້າເອົາແຂນຍາວກໍຄືແທກພີ້ເນາະ ຖ້າເອົາແຂນສັ້ນກໍແທກນີ້ທຸກຄົນ ຮອບປະແຂນເນາະ ແລ້ວກໍແທກຮອບເຫງົ້າແຂນເນາະ ຮອບເຫງົ້າແຂນກໍແທກທຸກຄົນ ເອົາກະພໍດີ ບໍ່ໃຫ້ຄັບເນາະ ບໍ່ໃຫ້ຄັບ ໄວ້ເລີງສະໝັກແຫຼະທຸກຄົນ ສະໝັກເນາະ ໂຕນີ້ກໍໄດ້ ແລ້ວກໍຕໍ່ໄປກໍຄືໂຄ້ງແຂນ ໂຄ້ງຂີ້ແຮ່ແບບຊີ້ທຸກຄົນນີ້ ອັນນີ້ກໍຈຳເປັນຕ້ອງໄດ້ແທກເນາະ ເຮົາຈະໃສ່ແບບຊີ້ ເອົາຫຼວມຈັກໜ້ອຍໃຫ້ມັນແບບຊຽນໄດ້ແບບຊີ້ທຸກຄົນນີ້ ເຫັນບໍ່? ຫຼັງຈາກນັ້ນເຮົາແທກໂຕນັ້ນແລ້ວ ເຮົາມາແທກຮອບເອິກເດີທຸກຄົນເດີ ນີ້ຮອບເອິກກໍຄືບ່ອນຫົວນົມຂອງເຮົາຫັ້ນແຫຼະເນາະ ຫົວນົມຂອງເຮົາສຳຄັນກໍຄືເຮົານຸ່ງເສື້ອຮອຍໂຕໃດ ບໍ່ໃຫ້ນຸ່ງເສື້ອຮອຍໂຕທີ່ຕ່ຳເກີນໄປເນາະ ມາແທກທຸກຄົນ ໃຫ້ນຸ່ງຍົກຊົງແບບຊີ້ ແລ້ວກໍຮອບເອິກເນາະ ຮອບເອິກແລ້ວກໍມາແທກຕີນນົມ ບາດນີ້ກໍທຸກຄົນ ຕີນນົມກໍຕ້ອງແທກໄດ໋ ບໍ່ແທກບໍ່ໄດ້ ຢາກນຸ່ງເສື້ອເຂົ້າຫຸ່ນແບບຊີ້ເນາະ ບໍ່ໃຫ້ປຸງໃນນີ້ເນາະ ເຮົາຕ້ອງແທກຕີນນົມ ເພາະວ່າເຮົາຈະຮູ້ ຕີນນົມ ຕີນນົມແລ້ວແທກແອວ ທຸກຄົນ ນີ້ແອວ ແອວເທິງບ່ອນເຮົາຫຍິບນຸ່ງສິ້ນຈັກໜ້ອຍເນາະ ແອວ ນີ້ຈົດໄວ້ເນາະ ແລ້ວກໍແທກທ້າຍ ທຸກຄົນ ທ້າຍ ເຮົາຈະເອົາເສື້ອສ່ຳໃດ ເຮົາກໍຈະແທກທ້າຍເນາະ ເອົາຫຼວມຈັກໜ້ອຍແບບຊີ້ທຸກຄົນ ບາດນີ້ຫຼັງຈາກເຮົາແທກທ້າຍແລ້ວ ແທກແລ້ວຈົດໄວ້ເດີທຸກຄົນເດີ ແລ້ວມາແທກໂຕນີ້ ນີ້ແປະໃສ່ນີ້ເນາະ ວິທີແທກ ເອົາຫົວນົມເນາະ ກົດເອົາຫົວນົມເທົ່າໃດ 9 ບໍ່ 10 ບໍ່ 11 ບໍ່ ຕີນນົມເນາະ 12 13 ບໍ່ 14 ບໍ່ ຈົດໄວ້ ແລ້ວກະຍາວແອວໜ້າ ຍາວແອວໜ້ານີ້ເທິງຫົວສິ້ນຈັກໜ້ອຍເດີ ກະຈົດໄວ້ທຸກຄົນເນາະ ເພາະວ່າເສັ້ນໂຕນີ້ສຳຄັນ. ຫຼັງຈາກນັ້ນເຮົາກໍມາແທກໂຕທາງຫຼັງທຸກຄົນ ນີ້ຍາວແອວຫຼັງກໍຄືເທິງຫົວສິ້ນເດີ ນີ້ປະມານນີ້ເນາະ ເທົ່າໃດ 14 15 16 ບໍ່ເນາະ ກໍຈົດໄວ້ເນາະ ຍາວແອວຫຼັງ ແລ້ວກໍໂຕນີ້ເດີ ນີ້ບ່າໜ້າທຸກຄົນ ນີ້ເທົ່າໃດກໍຈົດໄວ້ຄືກັນເນາະ ບ່າໜ້າ ແລ້ວກໍຫົວນົມ ຫາຫົວນົມນີ້ເທົ່າໃດເນາະ ກໍຈົດໄວ້ທຸກຄົນ ແລ້ວກໍບ່າຫຼັງເນາະ ແທກຈາກບ່າຫຼັງຫາບ່າຫຼັງທຸກຄົນ ແທກເອົາເສັ້ນແມ່ນວັດໃສ່ເນາະ ແລ້ວກໍຈົບ ອັນນີ້ບ່າເທິງຕ່າງຫາກ ບ່າຫຼັງຕ່າງຫາກເນາະ ບ່າຫຼັງຈະຢູ່ປະມານນີ້ທຸກຄົນ ຫາປະມານນີ້ເນາະ ແທກໃສ່ເທົ່າໃດ ແລ້ວກໍເອົາ ກໍຖືວ່າໂອເຄເນາະ ສຳລັບວິທີແທກ ອັນນີ້ສະເພາະເສື້ອທີ່ແບບວ່າເປັນແອວທຳມະດາເດີ ບໍ່ແມ່ນແອວກະໂປງເດີທຸກຄົນເດີ ເຮົາຈະແທກແບບນີ້. ບັດນີ້ແມ່ໜູຈະມາຜ່າແຕ້ມແບບເນາະ ອຸປະກອນໃນການແຕ້ມແບບຂອງແມ່ໜູຈະມີແຕ່ທໍ່ນີ້ເດີທຸກຄົນເດີ ຄືບັນທັດຊື່ ບັນທັດໂຄ້ງ ແລ້ວກະບັນທັດໂຕນີ້ເນາະ ໂຕນີ້ຈະຂາດບໍ່ໄດ້ສຳລັບການແຕ້ມແບບເສື້ອ ແລ້ວແມ່ໜູກໍຈະມາຜ່າແທກ ຜ່າຕັດ ຜ່າແຕ້ມແບບເລີຍເນາະ ສູດງ່າຍໆເດີທຸກຄົນເດີ. ເຮົາຈະແທກລ່າມກ່ອນເນາະ ລ່າມເທົ່າໃດ ແມ່ໜູເອົາລ່າມ 21 ທຸກຄົນ ເອົາລ່າມນີ້ ເຮົາເອົາລ່າມເຕັມກ່ອນເດີທຸກຄົນເດີ ເອົາລ່າມເຕັມກ່ອນເດີ ຖ້າເຮົາຢາກໄດ້ 19 ແມ່ນຫຍັງ ແລ້ວເຮົາຈັ່ງມາຕັດຄືນຳຫຼັງເນາະ ແຕ່ວ່າແຕ້ມແບບໂຕນີ້ເອົາລ່າມເຕັມກ່ອນ ລ່າມ 21 ເຮົາກໍຂີດເລີຍທຸກຄົນ ນີ້ ຕາມນີ້ເລີຍເດີ ລ່າມຜູ້ເທົ່າໃດກໍຢ່າເນາະ ເຮັດຕາມນີ້ເລີຍທຸກຄົນ ເອົາໄປ ແລ້ວກໍຂີດ ມັນຈະຊ້າໄດ້ຈັກໜ້ອຍເດີ ສຳລັບເສື້ອເນາະ ມັນຈະບໍ່ຄືສິ້ນ ຂີດແບບຊີ້ ຫຼັງຈາກເຮົາຂີດແບບຊີ້ແລ້ວເນາະ ເຮົາມາລົງຂໍ້ ຄົນຈ່ອຍຄືແມ່ໜູເນາະ ແມ່ໜູຈະລົງຂໍ້ແຕ່ສອງເຄິ່ງ ອັນນີ້ຈະເປັນຂໍ້ເສື້ອທຳມະດາເດີທຸກຄົນເດີ ຂໍ້ເສື້ອ ຂໍ້ມົ້ນ ຂໍ້ແຫຼມ ຂໍ້ສີ່ແຈ ຫ້າແຈ ຂໍ້ຫຍັງກໍແລ້ວແຕ່ເນາະ ທີ່ບໍ່ມີໃບເດີ ໂຕນີ້ເດີ ນີ້ ເຂົ້າຂໍ້ສອງເຄິ່ງ ລົງຂໍ້ສອງເຄິ່ງ ໂຕນີ້ຈະເປັນລົງຂໍ້ສອງເຄິ່ງ ໂຕນີ້ຈະເປັນເຂົ້າຂໍ້ສອງເຄິ່ງເນາະ ແມ່ໜູຈະແຕ້ມແບບແຜ່ນໜ້າກັບແຜ່ນຫຼັງໃສ່ກັນເລີຍເດີ ມັນຈະງ່າຍທຸກຄົນ ມັນບໍ່ຊັບຊ້ອນເນາະ ບາດນີ້ເຮົາຈະມາແທກບ່າທຸກຄົນ ບ່າເອົາຫານໃຫ້ສອງເດີ ບ່າເທົ່າໃດກໍແລ້ວແຕ່ຫານໃຫ້ສອງ ນີ້ ໄດ້ເທົ່າໃດແລ້ວຂີດໄວ້ ຫຼັງຈາກນັ້ນເຮົາຂີດເອົາລົງມາ ແຜ່ນຫຼັງເຮົາຈະລົງ 1 ນິ້ວ ແຜ່ນໜ້າເຮົາຈະລົງນິ້ວກັບສອງຂີດເນາະ ນີ້ ແລ້ວບາດນີ້ ແຂນບໍ່ຍົກ ເຮົາກໍບໍ່ຂີດເຂົ້າ. ຖ້າວ່າລູກຄ້າແຂນຍົກ ເຮົາຈະຂີດເຂົ້າມານີ້ 2 ເສັ້ນເດີ ຂີດເຂົ້າມາ 2 ເສັ້ນ ແລ້ວເຮົາກໍຂີດຕາມ ໄປໂຕນີ້ເລີຍເນາະ ໄປໂຕຊຸດພີ້ເດີ ໄປໂຕແຂນບໍ່ຍົກພີ້ເດີ. ນີ້ ໂຕນີ້ຈະເປັນໂຕແຂນຍົກເນາະ. ຫຼັງຈາກນັ້ນເຮົາມາແທກ ອັນຫົວນົມ ບ່າຫາຫົວນົມເທົ່າໃດ ຄືຕາມທີ່ເຮົາແທກເນາະ ເທົ່າໃດໝາຍໃສ່ ບ່າຫາຕີນນົມເທົ່າໃດໝາຍໃສ່ ບ່າຫາຍາວແອວເທົ່າໃດໝາຍໃສ່ ແລ້ວກໍບ່າຫາຍາວແອວຫຼັງເທົ່າໃດກໍໝາຍໃສ່ເດີ ເພາະວ່າບາງຄົນເນາະ ຍາວແອວຫຼັງກັບຍາວແອວໜ້າຈະບໍ່ທໍ່ກັນເດີ. ນີ້ ອັນນີ້ຈະເປັນຍາວແອວເນາະ ເສັ້ນຕ່າງໆ ຜູ້ໃດບໍ່ເຂົ້າໃຈກໍຈົດໄວ້ກ່ອນເດີ. ນີ້ ເຮົາຈະຂີດໄປແບບຊີ້ເລີຍ. ໂຕນີ້ເນາະ ຮ່ອງໂຕນີ້ປົກກະຕິແມ່ນເອົາຫານສອງເນາະ ແຕ່ສຳລັບແມ່ໜູກໍ ຖ້າວ່າມັນຍາວຫຼາຍ ເຮົາກໍຈະບໍ່ຫານສອງເດ້ ແມ່ໜູຈະເອົາສີ່ເຄິ່ງແບບຊີ້ເດ້. ນີ້ ໂຕນີ້ຈະເປັນເສັ້ນບ່າໜ້າ ເສັ້ນບ່າໜ້າບ່າຫຼັງເດີ ໂຕນີ້ເດີທຸກຄົນເດີ. ນີ້ ເສັ້ນບ່າໜ້າບ່າຫຼັງ ໂຕນີ້ແມ່ນບ່າເທິງເນາະ. ບ່າໜ້າເຮົາແທກໄດ້ເທົ່າໃດ ຫານໃຫ້ສອງ ບ່າຫຼັງເຮົາແທກໃຫ້ເທົ່າໃດ ໄດ້ເທົ່າໃດ ຫານໃຫ້ສອງ ແບບຊີ້. ບາດນີ້ ໂຕນີ້ນົມ ຫົວນົມຫາຫົວນົມໄດ້ເທົ່າໃດ ຫານໃຫ້ສອງ ນີ້ ກັບຂີດລົງມາໂຕທາງລຸ່ມພີ້. ອັນເກັດໜ້າກັບເກັດຫຼັງແມ່ໜູຈະເອົາທໍ່ກັນທຸກຄົນ ເອົາເສັ້ນດຽວກັນເລີຍແບບຊີ້ນະ. ແລ້ວເຮົາກໍຈະມາ ອັນນີ້ຈະເປັນເກັດເນາະ ເກັດ ໂຕນີ້ເປັນເສັ້ນຫົວນົມ ໂຕນີ້ເປັນເກັດ ເກັດຕີນນົມໂຕນີ້ນະ. ຜູ້ໃດນົມໃຫຍ່ໃນນີ້ເອົາເຂົ້ານິ້ວກວ່າເນາະ ຜູ້ໃດນົມນ້ອຍກະເອົາເຂົ້າບໍ່ຮອດນິ້ວ ຜູ້ໃດນົມກາງໆ ຖ້າແມ່ໜູນີ້ແມ່ໜູເອົານິ້ວໜຶ່ງຫຼືນິ້ວປາຍໆເດີທຸກຄົນເດີ. ນີ້ ແລ້ວເຮົາຈະໝາຍລຸ່ມຫົວນົມເຄິ່ງນິ້ວເນາະ ໂຕນີ້ເສັ້ນຫົວນົມນີ້ ເຮົາຈະບໍ່ເອົາຫົວນົມເຕັມເລີຍໄດ໋ ເຮົາຈະເອົາລຸ່ມຫົວນົມເຄິ່ງນິ້ວເດີ. ແລ້ວເຮົາຈະຂີດແບບຊີ້ ນີ້ ໂຕນີ້ເນາະ ສຳລັບແມ່ໜູຈະເອົາຂີດຈຳເລີຍແບບຊີ້ເດີ. ອັນນີ້ເບິ່ງໄຊແມ່ໜູເນາະ ນີ້ແບບຊີ້ ໂຕນີ້ ນີ້ ເກັດໜ້າຈະເປັນແບບຊີ້ ເກັດໜ້າເດີ ໂຕນີ້ເດີ. ເພາະວ່າຖ້າເຮົາຈະກິນເນາະ ເຮົາຈະກິນລົງໄປເລີຍ ທຸກຄົນ ຊື້ລົງໄປເລີຍນີ້. ອັນນີ້ຕີນນົມ ອັນນີ້ຍາວແອວໜ້າເທິງຫົວສິ້ນເນາະ ໂຕນີ້ກໍຈະເປັນຄວາມຍາວ. ໂຕທາງຫຼັງ ໂຕທາງຫຼັງເຮົາກໍຈະເອົາເຂົ້າທໍ່ກັນ ແລ້ວແມ່ໜູຈະເອົາຂຶ້ນມາປະມານນີ້ເນາະ. ອັນ ຄືແມ່ໜູນີ້ຄົນຈ່ອຍ ເຮົາບໍ່ໄດ້ຊີຣຽສວ່າເອົາໜ້ອຍເອົາຫຼາຍສ່ຳໃດນະ ໂຕນີ້ນະ ເຮົາບໍ່ມີຊີ້ນທາງຫຼັງເດ້ເນາະ. ໂຕນີ້ຈະເປັນເສັ້ນທາງຫຼັງ ເກັດຫຼັງ. ບາດນີ້ເຮົາຈະມາຊອກຂີ້ແຮ່ ທຸກຄົນ ຊອກວົງແຂນ ວົງແຂນໄດ້ເທົ່າໃດເນາະ. ວົງແຂນໂຕນີ້ ຂີ້ແຮ່ໂຕນີ້ ໂຕນີ້ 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 ເຮົາແທກນີ້ ເອົາຫານໃຫ້ສອງ. ວົງແຂນຂອງແມ່ໜູແມ່ນ 15 ຫານໃຫ້ສອງ. ງ່າຍໆ ວິທີອັນໄລ່ວົງແຂນ ທຸກຄົນ ບໍ່ຕ້ອງຍາກ ບໍ່ຕ້ອງຊັບຊ້ອນເນາະ ກໍຄືແທກໂຕນີ້ລົງໄປເລີຍເດີທຸກຄົນເດີ. ເອົາວົງແຂນເທົ່າໃດຫານໃຫ້ສອງ ແລ້ວແທກໂຕນີ້ອອກໄປເນາະ ແທກໂຕນີ້ອອກໄປ ເຈຂາດກະຢ່າມັນເນາະ ເສື້ອໂຕເອງ. ໂຕນີ້ເປັນກະໂຕ ເສັ້ນໂຕນີ້ຈະເປັນກະໂຕ ກໍຄືເອົາຮອບເອິກຫານໃຫ້ສີ່ເນາະ. ຮອບເອິກແມ່ໜູຢູ່ທີ່ 32 33 ທຸກຄົນ 8 4 32 ເນາະ. ນີ້ ຫານໃຫ້ສອງ ໄດ້ເທົ່າໃດແທກອອກໄປ ເອິກໄດ້ເທົ່າໃດຫານ ແທກອອກໄປເລີຍເນາະ. ນີ້ ເຫັນບໍ່ ຈຸດ ອັນເສັ້ນຍະ ເສັ້ນເກັດຫຼັງໃຫ້ມັນພຽງເນາະ ກັບເສັ້ນໂຕນີ້ ຫຼຸດລື່ນກັນຈັກໜ້ອຍກໍໄດ້ເນາະ ຫຼຸດລື່ນກັນຈັກໜ້ອຍກໍໄດ້ ໂຕນີ້ນະ. ບາດນີ້ເຮົາໄດ້ແລ້ວທຸກຄົນ ໂຕນີ້ຈະເປັນແຜ່ນຫຼັງເດີ. ບາດນີ້ເຮົາຈະມາໄລ່ໂຕນີ້ ອັນນີ້ຄືເປັນຮອບຕີນນົມເນາະ ເສັ້ນຮອບຕີນນົມໄດ້ເທົ່າໃດ ຫານໃຫ້ສີ່ຄືເກົ່າທຸກຄົນ. ຮອບຕີນນົມແມ່ໜູ 7 4 28 ຫານໃຫ້ສີ່ຄືເກົ່າ. ນີ້ ຫານໃຫ້ສີ່ໄດ້ເທົ່າໃດ ຂີດໄວ້ແລ້ວມາບວກ ເຮົາເອົາໂຕນີ້ເຂົ້າເທົ່າໃດ ເຮົາຈະມາບວກອອກໄປນີ້ເນາະທຸກຄົນ. ນີ້ກໍຄືຂີດໄວ້ໂຕນີ້ ເຮົາຈະໄດ້ຢູ່ແຜ່ນຫຼັງໂຕນີ້ກໍໄດ້. ນີ້ ຫຼັງຈາກນັ້ນ ໂຕນີ້ເປັນຕົວແອວເນາະ ແອວ ຕີນນົມ ແລ້ວກະແອວ ແອວເທົ່າໃດ ແອວເທົ່າໃດກໍຄືເກົ່າທຸກຄົນ ແອວແມ່ໜູ ນີ້ ແລ້ວກໍບວກອອກໄປອີກນິ້ວໜຶ່ງຄືເກົ່າ ເພາະວ່າໂຕນີ້ເຮົາຫຍິບເຂົ້າ. ອັນນີ້ຄືງ່າຍທີ່ສຸດເລີຍເດີ ວິທີໄລ່ນະ ເພາະວ່າສູດອື່ນແມ່ໜູຮຽນມາແບບໂຄດຍາກ ແຕ່ວ່າອັນນີ້ງ່າຍແຮງ ມື້ນີ້ແລ້ວໆ. ອັນນີ້ທ້າຍແມ່ໜູກໍ 32 ເອົາອອກໄປອີກຈັກໜ້ອຍ ເພື່ອເຮົາຫຍິບເນາະ ເພື່ອເຮົາຫຍິບໂຕນີ້ເດ້ ເກັດໂຕນີ້ເດ້. ອັນນີ້ຂີດຄັກໆເດີທຸກຄົນເດີ. ບາດນີ້ຫຼັງຈາກເຮົາໄດ້ແລ້ວ ເຮົາໄດ້ ນີ້ ມັນຈະເປັນແບບຊີ້ເນາະ ຈືດ ຈືດ ເຮົາຈະໃຊ້ບັນທັດຊື່ເດ້ ໂຕທ້າຍເຮົາຈະເອົາໂຕບັນທັດກົງຈັກໜ້ອຍເດ້ ເຫັນບໍ່ນີ້ ເຮົາຕ້ອງໄດ້ໃຊ້ບັນທັດກົງ. ແລ້ວເຮົາກໍແທກ ແຜ່ນຫຼັງໄດ້ແລ້ວທຸກຄົນ ແຜ່ນຫຼັງໄດ້ແລ້ວ ຍັງແຜ່ນໜ້າ ແຜ່ນໜ້າລູກຄ້າມັກຮັດເອົາເສັ້ນໜຶ່ງ ເອົາອອກອີກເສັ້ນໜຶ່ງ ລູກຄ້າມັກລວມເອົາສອງເສັ້ນ ແມ່ໜູນີ້ບໍ່ມັກຮັດ ບໍ່ມັກລວມ ແມ່ໜູເອົາອອກຢູ່ທີ່ເສັ້ນເຄິ່ງ. ໂຕນີ້ຈະເປັນແຜ່ນໜ້າເດີ ໂຕນີ້ເດີ ເພາະວ່າມັນມີນົມເດ້ເນາະ ຜູ້ຍິງເຮົາມັນມີນົມ ເຮົາກໍຕ້ອງເອົາອອກ ນີ້ ແບບຊີ້ ແບບນີ້. ບາດນີ້ ຄວາມຍາວ ຄວາມຍາວເທົ່າໃດ? ຄວາມຍາວແມ່ໜູຈະເອົາຢູ່ທີ່ 20 ເດີທຸກຄົນເດີ ນີ້ ອັນນີ້ 21 ນີ້ເຮົາເອົາແບບມັນຊື່ໆເດ້ ແຕ່ວ່າຄວາມຍາວຕົວຈິງຂອງແມ່ໜູຈະເອົາຢູ່ທີ່ 20 ນີ້ ເຮົາກໍຕັດເລີຍ ແຕ່ວ່າຕອນແຕ້ມແບບເຮົາຕ້ອງໄດ້ແຕ້ມຄວາມຍາວເລີຍເດີທຸກຄົນ. ນີ້ ໂຕນີ້ເຮົາຈະຕັດອອກ ແລ້ວບາດນີ້ເຮົາຈະເອົາກົ້ງນ້ອຍກົ້ງຫຼາຍສ່ຳໃດ ແມ່ນແລ້ວແຕ່ເຮົາຈະເອົາຫົວໂຕນີ້ ເຫັນບໍ່ ເຮົາຈະຕັດຖິ້ມເນາະ ຕີນມັນເດີ ຕີນມັນ. ບາດນີ້ວົງແຂນ ວົງແຂນຫຼັງເຮົາຈະເອົາຢູ່ເທິງ ວົງແຂນໜ້າເຮົາຈະເອົາຢູ່ລຸ່ມຈັກໜ່ອຍທຸກຄົນ ເພື່ອວ່າບໍ່ໃຫ້ມັນຫຍຸ້ມຢູ່ໃນນີ້ເນາະ ບໍ່ໃຫ້ມັນຫຍຸ້ມຢູ່ໃນນີ້ເນາະ. ຜູ້ຍິງເຮົາມັນມີນົມເດ້ທຸກຄົນ ເຮົາກໍຕ້ອງເຜື່ອຢູ່ເຄິ່ງນິ້ວ. ແລ້ວບາດນີ້ ໂຕນີ້ເຮົາຈະໃສ່ບັນທັດຊື້ ນີ້ ໂຕນອກຈະເປັນແຜ່ນຫຼັງ ໂຕນີ້ນະ ຕົວໃນຈະເປັນແຜ່ນໜ້າເນາະ ໂຕນີ້ສຳລັບເກັດນົມ ເກັດນົມນີ້ ບ່າໜ້າມັນຈະນ້ອຍກວ່າ ແລ້ວເຮົາກໍຈະໂຄ້ງ ໂຕນີ້ຈະເປັນໂຄ້ງຂີ້ແຮ່ເດີທຸກຄົນເດີ ນີ້ ໂຄ້ງຂີ້ແຮ່ ຈະ ທາງຫຼັງນີ້ບໍ່ຕ້ອງເອົາເຂົ້າຫຼາຍປານໃດເດີ ມັນຊິເຄັ່ງ ທາງໜ້ານີ້ເຮົາຈະເອົາເຂົ້າຫຼາຍກວ່າທາງຫຼັງ. ໂຕນີ້ເອົາໃຫ້ມັນງາມເນາະ ກະໂຄ້ງໃຫ້ມັນງາມ ເບິ່ງໃຫ້ມັນງາມທຸກຄົນ. ນີ້ເຮົາຈະໃສ່ບັນທັດໂຄ້ງໂຕນີ້ ແລ້ວເຫັນບໍ່ ຫົວນົມເນາະ ຫົວນົມໂຕນີ້ເກັດໜ້າ ເຮົາຈະຂີດມາໃສ່ເສັ້ນ ອັນນີ້ເສັ້ນບ່າໜ້າເນາະ ເຮົາຈະໃສ່ເສັ້ນບ່າໜ້ານີ້ ເຮົາຈະໂຄ້ງເອົາງາມໆເດີທຸກຄົນເດີ ແບບຊີ້ເລີຍເນາະ. ແລ້ວນົມໃຫຍ່ເຮົາຈະກິນໂຕນີ້ຫຼາຍ ນົມນ້ອຍກິນໂຕນີ້ໜ້ອຍເດີ ຄືກັນ ນົມໃຫຍ່ກິນໂຕນີ້ຫຼາຍ ນົມໃຫຍ່ກິນໂຕນີ້ຫຼາຍ ນົມນ້ອຍກິນໂຕນີ້ໜ້ອຍ ເພາະວ່າໃຫ້ມັນປົ່ງໂຕນີ້ໜ້ອຍ. ໂຕນີ້ບ່ອນຫົວນົມເນາະ ໂຕນີ້ບ່ອນຕີນນົມທຸກຄົນ ໂຕນີ້ບ່ອນເທິງຄໍແຖວນີ້ນະ ຖ້າວ່າເຮົາກິນຫຼາຍມັນກໍຊິປົ່ງໂພດ ກໍຊິຂີ້ລ້າຍອີກ. ນີ້ ອັນນີ້ຄືເກັດເນາະ ມື້ແລງເຮົາກໍຕັດອອກ ແລ້ວກະເກັດໜ້າເນາະ ຜູ້ໃດທີ່ແບບວ່າຕັດແລ້ວຂໍ້ອາຂໍ້ເງິ້ງ ຢ່າລືມເດີ ເກັດໜ້າເຮົາຈະຍິງຈາກເສັ້ນນີ້ ຫົວນົມຂຶ້ນມາໃສ່ເສັ້ນລົງຂໍ້ໜ້າ ເຫັນບໍ່? ນົມໃຫຍ່ເຮົາຈະເອົາເຂົ້າຫຼາຍ ນົມນ້ອຍເຮົາຈະເອົາເຂົ້າໜ້ອຍ ໂຕນີ້ນະ ກໍປະມານເສັ້ນໜຶ່ງ ຫຼື ເສັ້ນປາຍໆເນາະ. ແລ້ວກະຖືວ່າແລ້ວໆເດີ ສຳລັບການແຕ້ມແບບເດີ ນີ້ເຮົາກໍຈະຕັດອອກແບບນີ້ເນາະ ຕັດອອກແບບນີ້ເລີຍ. ແມ່ໜູຈະເອົາແຂນຍົກ ເຮົາຈະຕັດແບບນີ້ຈ້າ ບໍ່ຍາກເນາະ ສູດແຕ້ມແບບແມ່ໜູ ເຫັນບໍ່ທຸກຄົນ ງ່າຍແຮງ ແລ້ວກະເປ້ຍ ແລ້ວກະໃຊ້ງາມອີກ ໃຊ້ງາມ ໃຊ້ສະບາຍ ບໍ່ອຶດອັດ ບໍ່ຄັບທຸກຄົນ ສູດນີ້ເນາະ ເອົາໄປລອງໃຊ້ກັນໄດ້ເດີ ຜູ້ໃດທີ່ແບບວ່າຢາກເຮັດຕັດເຄື່ອງ ນີ້ເປັນສູດທີ່ເຂົ້າໃຈງ່າຍ ໄວ ສະດວກສະບາຍ ແບບຊີ້ເລີຍ. ອັນນີ້ເຮົາຈະໄປເຮັດຂໍ້ຫຍັງກໍໄດ້ ຂໍ້ໝຸ່ນ ຂໍ້ແຫຼມ ຂໍ້ສີ່ແຈ ຫ້າແຈເນາະ ຂໍ້ຫຍັງກໍໄດ້ ແຕ່ວ່າຂໍ້ຕັ້ງເຮົາຈະຕັດອີກແບບໜຶ່ງເນາະ. ສຳລັບໂຕນີ້ຖືວ່າໂອເຄແລ້ວໃນການແຕ້ມແບບເບື້ອງໜ້າເບື້ອງຫຼັງ. ແລ້ວບັດນີ້ມາແຕ້ມແຂນເນາະ ມາແຕ້ມແຂນຍົກເນາະ ຂອງແມ່ໜູຈະເອົາແຂນສັ້ນທຸກຄົນນີ້ ຍົກ ຖ້າວ່າມັກໃຫຍ່ໆໃຫ້ເອົາຫຼາຍເນາະ ອັນນີ້ຈະໄດ້ 3 ກີບ ໂຕນີ້ຈະເປັນໂຕເພື່ອຍົກເດີທຸກຄົນເດີ. ຖ້າວ່າຜູ້ໃດທີ່ແບບມັກຍົກໃຫຍ່ໆ ເຮົາຈະເອົາຫຍັບລົງມາພີ້ເນາະ ເຮົາຈະບໍ່ເພີ່ມ ບໍ່ບວກເພີ່ມກັບຄວາມຍາວແຂນເດີ. ນີ້ແມ່ໜູຈະເອົາສ່ຳນີ້ ຊິເອົາໃຫຍ່ຈັກໜ່ອຍທຸກຄົນເດີ ເອົາເວີໆແດ່ຈັກໜ່ອຍ ນີ້ຈະເອົາປະມານນີ້ເນາະ ເອົາປະມານນີ້. ບັດນີ້ຮອບແຂນໄດ້ເທົ່າໃດທີ່ເຮົາແທກໂຕນີ້ເດີທຸກຄົນ ນີ້ບໍ່ແມ່ນຂີ້ແຮ່ໃດ ຮອບແຂນໂຕນີ້ ເຮົາແທກເຫງົາແຂນໄດ້ເທົ່າໃດ ຫານໃຫ້ສອງ ຫານໃຫ້ສອງ ແມ່ໜູເປັນຄົນແຂນນ້ອຍໆເນາະ ແຂນນ້ອຍໆ ເອົາປະມານນີ້ ນີ້ ແລ້ວເຮົາກໍແທກລົງ ແທກລົງ ເອົາເສັ້ນນີ້ ໂຕນີ້ຈະເປັນຍົກເດີ ບໍ່ກ່ຽວກັບຄວາມຍາວ ຄວາມຍາວຂອງແຂນຈະຢູ່ນີ້ເນາະ ແຂນເທົ່າໃດແມ່ນເອົາ ບັດນີ້ນະ ແມ່ນເອົາ ໜູຈະເອົາປະມານນີ້ທຸກຄົນ ແຂນແມ່ໜູນະ ແລ້ວແຂນ ຮອບແຂນຫານໄດ້ເທົ່າໃດ ເອົານີ້ ນີ້ ໂຕນີ້ຮອບແຂນຫານສອງເດີ ນີ້ໄດ້ນີ້ ໂຕນີ້ຈະເປັນຄວາມຍາວແຂນເດີທຸກຄົນເດີ ເຂົ້າໃຈເດີ. ໂຕນີ້ຄວາມຍາວແຂນ ຖ້າຜູ້ໃດເອົາ 20 ກໍຫຍັບລົງເນາະ ເອົາ 8 ເອົາ 9 ກໍຫຍັບລົງໄປ. ໂຕນີ້ຮອບແຂນຫານໄດ້ເທົ່າໃດ ແມ່ນເອົາສ່ຳນີ້ ເຮົາຈະມາເຮັດແຂນແບບຈັດຕຸລັດ ແບບຮູບສີ່ຫຼ່ຽມແບບຊີ້ ອັນນີ້ຄືແຂນ ປະແຂນ ປະແຂນໄດ້ເທົ່າໃດ ຫານໃຫ້ສອງເນາະທຸກຄົນ ຫານໃຫ້ສອງ ມັນຈະຫຼຸດລື່ນກັນບໍ່ຫຼາຍດອກ. ນີ້ປະມານນີ້ ເພາະວ່າ ອັນນີ້ເນາະ ແຂນຂອງແມ່ໜູມັນນ້ອຍໆແບບຊີ້ນະ ລົງມານີ້ເນາະ ແຂນ ຄວາມຍາວກໍປະມານນີ້ ຮອບເຫງົາແຂນກໍປະມານນີ້ ວັດຍາວແຂນປະມານນີ້ເດ້ ມັນກໍລື່ນກັນບໍ່ຫຼາຍ. ເຮົາຈະເຮັດແບບຊີ້ກ່ອນ ແບບຊີ້ ແລ້ວເຮົາຈະເອົາບັນທັດໂຄ້ງໂຕນີ້ມາໂຄ້ງອອກອີກຈັກໜ້ອຍ ນີ້ ໂຕນີ້ຈະເປັນປາຍແຂນ ປາຍແຂນ ໂຕນີ້ຈະເປັນເຫງົາແຂນ ແລ້ວເຮົາຈະຫານໃຫ້ສາມ ໂຕນີ້ ເສັ້ນຈັດຕຸລັດໂຕນີ້ຫານໃຫ້ສາມ ເຈັດປາຍໆ ຫານໃຫ້ສາມ ກໍຈະໄດ້ຢູ່ສອງປາຍໆເນາະ ສອງປາຍໆ ປະມານນີ້ ນີ້ ແລ້ວໂຕນີ້ມາຫາຮ່ອງນີ້ ມາຫານເຄິ່ງໃຫ້ອີກເທື່ອໜຶ່ງເນາະ ຮ່ອງໂຕນີ້ທຸກຄົນ ໜຶ່ງ ສອງ ໂຕນີ້ຈະເປັນສາມ ໂຕນີ້ແທກອອກໄປຈາກເສັ້ນນີ້ເນາະ ນີ້ ຈາກເສັ້ນນີ້ອອກໄປນິ້ວໜຶ່ງ ແລ້ວເຮົາແຕ້ມໄປເລີຍແບບຊີ້ ໂຄ້ງ ເຮັດງາມໆ ໂຄ້ງລົງມານີ້ ໂຄ້ງລົງມາຮ່ອງທີສອງ ມາຮອດນີ້ ແລ້ວເຮົາກໍໂຄ້ງໄປພີ້. ຫຼັງຈາກເຮົາໄດ້ແລ້ວເນາະ ໂຕນີ້ເຮົາກໍຈະແຕ້ມໂຕເທິງລົງມາທຸກຄົນ ລົງມາໃສ່ຮ່ອງທີສອງ ເບິ່ງ ນີ້ລົງມາໃສ່ຮ່ອງນີ້ເລີຍ ນີ້ ຫຼັງຈາກແລ້ວແລ້ວ ອັນນີ້ບັດແລ້ວເຮົາຈະໄປເອົາແຂນຍົກກໍໄດ້ເດີ ເຮົາຈະໄປເອົາແຂນແບບກີບບົວ ແຂນຫຍັງນະ ນີ້ ອັນນີ້ຈະເປັນຍົກໃຫຍ່ເນາະ ຍົກໃຫຍ່ ແບບນີ້ ຖ້າວ່າເຮົາຢາກໄດ້ແຂນເປັນຕຸກກະຕາ ແຂນຫຍັງເນາະ ເປັນແຂນຫຍຸ້ມ ທຸກຄົນ ຄວາມໝາຍນີ້ກໍຄືເຮົາຈະຕັດກີບມັນອອກເນາະ ເຮົາຢາກໄດ້ແບບເປັນແຂນຕຸກກະຕອກກະຕານະ ເຮົາຈະຕັດໂຕນີ້ ໂຕນີ້ ແລ້ວກໍງະອອກ ຄືໃຫ້ທັງຕີນມັນໃຫຍ່ນະນີ້ ຕັດໂຕນີ້ ເຮົາຢາກໄດ້ແບບຫຍຸ້ມໃຫຍ່ສ່ຳໃດເນາະ ປະແຂນນະ ປະໂຕນີ້ ເຮົາກໍຕັດ ແລ້ວກໍງະອອກ ແຕ່ວ່າທາງຫົວເນາະ ທາງນີ້ໃຫ້ເອົາທໍ່ເກົ່າທຸກຄົນ ງະອອກ ງະໂຕນີ້ອອກນີ້ ເຮົາຢາກໃສ່ຂອບມັນເນາະ ເຮົາຢາກເຮັດແຂນຕຸກກະຕາໃສ່ຂອບ ໂຕນີ້ເຮົາກໍຕັດອອກໄປເຮັດຂອບເນາະ ເຮົາຈະໃສ່ຂອບຫຼາຍບໍ່ ຫຼືວ່າແມ່ນຫຍັງຕ່າງໆ ຖ້າວ່າຜູ້ໃດຢາກໃສ່ຂອບທຸກຄົນ ນີ້ ເຮົາກໍຕັດໂຕນີ້ອອກກ່ອນ ຈັ່ງໄປງະກໍໄດ້ເນາະ ໂຕນີ້ຈະເປັນຂອບມັນ ຂອບມັນ ບໍ່ຕ້ອງຕັດ ໂຕນີ້ຄືເອົາທຳມະດາເລີຍເນາະ ອັນນີ້ຄືວິທີແຕ້ມແບບແຂນເດີທຸກຄົນເດີ. ນີ້ຖືວ່າລຽບຮ້ອຍເນາະ ສຳລັບການແຕ້ມແບບເສື້ອກໍຖືວ່າງ່າຍໆເດີ ບໍ່ຊັບຊ້ອນເດີທຸກຄົນເດີ ກໍມີເທົ່ານີ້ເນາະ ຝາກໄວ້ ແລ້ວກໍຢ່າລືມແທ້ໆ ຜູ້ໃດຢາກເປັນຊ່າງຫຍິບສິ້ນເນາະທຸກຄົນເນາະ ປຶ້ມຫົວນີ້ບອກເລີຍວ່າຜູ້ໃດເອົາໄປຮຽນແລ້ວຫຍິບເປັນຫຍິບງາມແນ່ນອນ ເພາະວ່າ FC ເອົາໄປຫຼາຍຮ້ອຍຫົວແລ້ວທຸກຄົນ ຫຍິບເປັນ ຫຍິບເປ້ຍ ຫຍິບງາມ ແລ້ວກໍລູກຄ້າເນາະ ກັບມາຫຍິບຮ້ານເພິ່ນແຊວໆ ວ່າຊັ້ນ ໄດ້ເງິນເນາະ ຫາເງິນຢູ່ເຮືອນຢູ່ຊານໄດ້ຍ້ອນປຶ້ມຫົວນີ້ ແລ້ວກໍເປັນສູດທີ່ເປ້ຍເຂົ້າໃຈງ່າຍເດີທຸກຄົນເດີ ລະອຽດເນາະ ຄົບສູດຄົບໄຊຢູ່ໃນເຫຼັ້ມດຽວເດີ ມີຄົບທຸກຢ່າງ ບໍ່ຈັກວິທີເຂົ້າຫົວ ການໂກງຫົວ ຫຍິບສິ້ນຫົວຄອຍເນາະ ຫຍິບສິ້ນຕາບ ຫຍິບສິ້ນສອງລູກ ຫຍິບສິ້ນຕໍ່ຕີນ ຫຍິບສິ້ນອັນສອງທາງເນາະ ແມ່ນຫຍັງຕ່າງໆເດີ ກ່ຽວກັບສິ້ນມີຢູ່ນີ້ ຜູ້ໃດສົນໃຈສັ່ງໄດ້ທຸກຄົນ ເບີໂທກໍ 00078158954 ເນາະ ເປັນເບີ WhatsApp ສັ່ງໄດ້ເດີ ຝາກໃຫ້ທົ່ວໂລກເຈົ້າ ຜູ້ໃດຢາກໄດ້ເນາະ.